ນ້ຳໃຈຍິ່ງໃຫຍ່ກວ່າພົມແດນ ເມື່ອຊີວິດຄົນສຳຄັນກວ່າກົດລະບຽບ. ເລື່ອງລາວສຸດຊຶ້ງທີ່ເກີດຂຶ້ນ ນະ ດ່ານຊາຍແດນທ່າແຂກປະເທດລາວ, ນະຄອນພະນົມປະເທດໄທ. ກາງດຶກທີ່ງຽບສະຫງັດ, ມີຄອບຄົວຊາວລາວຄອບຄົວໜຶ່ງຕ້ອງຜະເຊີນກັບໜ້າທີ່ຊີວິດ ເມື່ອລູກນ້ອຍປ່ວຍໜັກກະທັນຫັນ. ໃນເວລານັ້ນຄວາມຫວັງດຽວຄືການເຖິງມືໝໍໃຫ້ເລັວທີ່ສຸດ. ແຕ່ໂຮງພະຍາບານໃນຝັ່ງລາວກັບຢູ່ໄກອອກໄປ, ໃນຂະນະທີ່ຝັ່ງໄທນັ້ນຢູ່ໃກ້ກວ່າມາກ, ແຄ່ຂ້າມຝັ່ງໂຂງມາແປັບດຽວ. ດ້ວຍຄວາມຮັກທີ່ມີຕໍ່ລູກ, ພວກເຂົາຈຶ່ງຕັດສິນໃຈມຸ່ງໜ້າມາຍັງດ່ານຊາຍແດນລິມຝັ່ງໂຂງ, ທ່າແຂກ, ນະຄອນພະນົມ. ແລະທີ່ນີ້ເອງຄັບ ທີ່ພວກເຂົາໄດ້ພົບກັບນ້ຳໃຈອັນແສນງົດງາມ, ເມື່ອເຈົ້າໜ້າທີ່ຝັ່ງໄທເລັງເຫັນເຖິງຄວາມຈຳເປັນ ແລະສະຖານະການທີ່ສຸກເສີນ, ຈຶ່ງຕັດສິນໃຈອະນຸຍາດໃຫ້ຄອບຄົວນີ້ຜ່ານແດນໄປຮັກສາໄດ້ຢ່າງທັນທ່ວງທີ. ເຫດການນີ້ສ້າງຄວາມຊາບຊຶ້ງໃຈໃຫ້ກັບພີ່ນ້ອງຄົນລາວເປັນຢ່າງມາກ ແລະເປັນເຄື່ອງຢືນຢັນວ່າ ໃນຍາມຄັບຂັນ, ມະນຸດສະຍະທຳ ແລະຄວາມຜູກພັນຂອງຄົນໄທລາວສອງຝັ່ງໂຂງນັ້ນ ໄມ່ເຄີຍມີສິ່ງໃດມາຂັ້ນກາງໄດ້ເລີຍ. ຂອບຄຸນນ້ຳໃຈເຈົ້າໜ້າທີ່ໄທ ແລະຂໍອະນຸໂມທະນາກັບການຊ່ວຍເຫຼືອໃນຄັ້ງນີ້. ຂໍໃຫ້ລູກນ້ອຍຫາຍປ່ວຍໃນເລັວວັນນະຄັບ. ນີ້ຄືຄລິບທີ່ຄົນລາວພາລູກມາຮັກສາຢູ່ປະເທດໄທເນາະ ພີ່ນ້ອງເນາະ ນີ້ເນາະ ປ່ວຍສຸກເສີນ ລູກປ່ວຍລີບຂ້າມມາໂຮງພະຍາບານຢູ່ຝັ່ງໄທເນາະທຸກຄົນເນາະ ກໍຄື ເດັກນ້ອຍປ່ວຍ ເຫັນຂ່າວບອກວ່າຢູ່ຝັ່ງລາວນີ້ຫັ້ນນະ ມັນຫ່າງໄກຈາກໂຮງພະຍາບານຝັ່ງລາວເນາະ ພີ່ນ້ອງເນາະ ກໍເລີຍຕ້ອງຂ້າມມາເຂົ້າໂຮງພະຍາບານທາງຝັ່ງໄທເນາະ ພີ່ນ້ອງ ຂ້າມໂຂງມາກໍຮອດເລີຍ ແລະເຈົ້າໜ້າທີ່ໄທ ຫຼືວ່າທະຫານຝັ່ງໄທເນາະ ພີ່ນ້ອງເນາະ ໃຈດີແຮງທີ່ອະນຸຍາດໃຫ້ຂ້າມ ທັງທີ່ມັນໝົດເວລາ ຫຼືວ່າໝົດໃນເວລາການຂ້າມມາແລ້ວເນາະ ພີ່ນ້ອງ ແຕ່ວ່າປ່ວຍສຸກເສີນເນາະ ພີ່ນ້ອງ ເພິ່ນກໍເລີຍອະນຸຍາດໃຫ້ຂ້າມມາຮັກສາໄດ້ເນາະ ພີ່ນ້ອງ ສຸດຍອດອີ່ຫຼີ ຕ້ອງຂອບຄຸນແທນຄົນລາວເຮົາເນາະ ພີ່ນ້ອງເນາະ ທີ່ເພິ່ນອະນຸຍາດໃຫ້ໄປຮັກສາຢູ່ປະເທດໄທ ສຸດຍອດອີ່ຫຼີ. ກາບສຳບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງທຸກໆຄົນທີ່ເຂົ້າມາເບິ່ງຄລິບຂ້ອຍເດີພີ່ນ້ອງເດີ. ຄລິບນີ້ຈະມາເວົ້າກ່ຽວກັບທະຫານຝັ່ງໄທເນາະພີ່ນ້ອງເນາະ ທີ່ກຳລັງເປັນຂ່າວດັງໃນຕອນນີ້ ກໍຄືທະຫານເພິ່ນອະນຸຍາດໃຫ້ຄົນລາວທີ່ພາລູກນ້ອຍມາຮັກສາຢູ່ທີ່ໂຮງພະຍາບານທາງຝັ່ງໄທເນາະພີ່ນ້ອງເນາະ. ໂອ້ໂຫ ຄອມເມັນທັງຄົນລາວຄົນໄທເນາະພີ່ນ້ອງເນາະ ຊື່ນຊົມໃນນ້ຳໃຈທະຫານທາງຝັ່ງໄທເນາະພີ່ນ້ອງເນາະ ທັງເຈົ້າໜ້າທີ່ທາງຝັ່ງໄທທີ່ເພິ່ນອະນຸຍາດໃຫ້ຂ້າມມາຮັກສາໄດ້ເນາະພີ່ນ້ອງ ທັງໆທີ່ວ່າມັນໝົດເວລາ ໝົດກຳນົດການຂ້າມໄປຂ້າມມາແລ້ວເນາະພີ່ນ້ອງເນາະ ກໍຄືເວົ້າງ່າຍໆກໍຄືດ່ານປິດແລ້ວ ແຕ່ວ່າຕຳຫຼວດ ຫຼືວ່າທະຫານທາງຝັ່ງໄທເນາະພີ່ນ້ອງເນາະ ເພິ່ນຍັງອະນຸຍາດໃຫ້ຂຶ້ນມາ ເນື່ອງຈາກວ່າລູກນ້ອຍປ່ວຍສຸກເສີນເນາະພີ່ນ້ອງເນາະ ກໍເລີຍຕ້ອງຂ້າມມາຮັກສາຢູ່ທີ່ຝັ່ງໄທເນາະພີ່ນ້ອງເນາະ. ໂອ້ໂຫ ຂ້ອຍໄປເບິ່ງຄອມເມັນເນາະພີ່ນ້ອງເນາະ ມີທັງຄອມເມັນພີ່ນ້ອງຝັ່ງໄທ ແລ້ວກໍພີ່ນ້ອງຝັ່ງລາວ ພີ່ນ້ອງຝັ່ງລາວກໍສ່ວນຫຼາຍກໍຈະແມ່ນຄອມເມັນທີ່ຂອບໃຈເນາະພີ່ນ້ອງເນາະ ຂອບໃຈເຈົ້າໜ້າທີ່ໄທ ຂອບໃຈຄົນໄທເນາະພີ່ນ້ອງເນາະ. ໂອ້ໂຫ ທີ່ແບບວ່າໃຈດີກັບຄົນລາວເນາະພີ່ນ້ອງເນາະ ຫຼາຍຄົນແຮງເນາະ ກໍຄືມີແຕ່ຄອມເມັນຊື່ນຊົມເນາະພີ່ນ້ອງ ແລ້ວກໍມີທັງຄອມເມັນຄົນໄທ ມີທັງຄອມເມັນຄົນລາວເນາະ ຫຼາຍແຮງທີ່ໄປຄອມເມັນ ຂ້ອຍໄປເບິ່ງໃນຊ່ອງຂ່າວຫຍັງຕ່າງໆຫັ້ນນະ ທີ່ເຂົາເອົາໄປລົງຫັ້ນເນາະພີ່ນ້ອງເນາະ ກໍຄືບໍ່ແມ່ນຂ່າວຊ່ອງຫຼັກເນາະ ແຕ່ວ່າເຮົາກໍເຫັນໃນຄອມເມັນຄົນໄທ ຫຼືທັງຄົນລາວເນາະພີ່ນ້ອງເນາະ ປະປົນກັນໄປ ໃຫ້ຄວາມແບບວ່າ ໂອ້ໂຫ ຊື່ນຊົມເຈົ້າໜ້າທີ່ທີ່ຢູ່ບ່ອນຫັ້ນທີ່ຕັດສິນໃຈໃຫ້ຂຶ້ນມາເນາະພີ່ນ້ອງເນາະ. ຖ້າເພິ່ນຕັດສິນໃຈວ່າໃຫ້ກັບນັ້ນກໍ ໂອ້ໂຫ ບໍ່ຮູ້ຊິເປັນຈັ່ງໃດເນາະພີ່ນ້ອງ ແຕ່ວ່າເຈົ້າໜ້າທີ່ໄທເພິ່ນໃຈດີເນາະພີ່ນ້ອງ ຕັດສິນໃຈໃຫ້ຂຶ້ນໄປເລີຍເນາະ ໃຫ້ຂຶ້ນໄປຮັກສາຢູ່ໂຮງພະຍາບານ ຫຼືວ່າໂຮງໝໍຢູ່ປະເທດໄທເນາະພີ່ນ້ອງເນາະ. ໂຄດໃຈດີເລີຍ ທະຫານ ຫຼືວ່າເຈົ້າໜ້າທີ່ທາງຝັ່ງໄທເນາະພີ່ນ້ອງເນາະ. ໂອ້ໂຫ ເນາະ ບໍ່ຮູ້ຊິເວົ້າຈັ່ງໃດເນາະພີ່ນ້ອງເນາະ. ກ່ອນອື່ນກໍຕ້ອງຂອບໃຈແທນຄົນລາວທີ່ໄດ້ໄປຮັກສາຢູ່ຝັ່ງໄທເນາະພີ່ນ້ອງເນາະ. ບໍ່ຢາກຈະເຊື່ອເນາະວ່າຕຳຫຼວດ ຫຼືເຈົ້າໜ້າທີ່ໄທຈະໃຈດີກັບຄົນລາວແຮງ ຫຼືຫຼາຍປານນີ້ເນາະພີ່ນ້ອງເນາະ. ກໍຄືຊ່ວງຫຼັງໆເນາະພີ່ນ້ອງ ເຮົາກໍຈະເຫັນການຂ້າມໄປຂ້າມມາຂອງຄົນລາວເນາະ ເຮົາມາຢູ່ ມາທຳມາຄ້າຂາຍຢູ່ປະເທດໄທຫັ້ນນະ ແຖວດ່ານພົມແດນເນາະພີ່ນ້ອງ. ໂອ້ໂຫ ເຮົາກໍເຫັນໃນ ແບບວ່າຫຍັງເຂົາເອີ້ນວ່າ ແຖວຊາຍແດນແມ່ນ້ຳໂຂງນີ້ເນາະ ກໍມີທັງຄອມເມັນຄົນລາວເຮົາທີ່ແບບວ່າໃຫ້ເຄົາລົບ ທຸງຊາດປະເທດໄທ ຫຼືວ່າເພງຊາດໄທເນາະພີ່ນ້ອງເນາະ ກໍຄືຢືນຕົງເຄົາລົບທຸງຊາດເພງຊາດໄທຫັ້ນນະພີ່ນ້ອງ ໃນແມ່ນ້ຳໂຂງຫັ້ນນະ ເຮົາກໍເຫັນຫຼາຍຄລິບແລ້ວແຫຼະເນາະພີ່ນ້ອງ. ໂອ້ ແຕ່ນີ້ກໍຄືເຫັນເຈົ້າໜ້າທີ່ໄທເພິ່ນໃຈດີກັບຄົນລາວ ເຮົາກໍແຮ່ງດີໃຈ ແລະ ພູມໃຈເນາະພີ່ນ້ອງ ທີ່ໄດ້ມາຮັກສາຢູ່ປະເທດໄທເນາະ. ຄົນລາວສ່ວນຫຼາຍແລ້ວເນາະ ບໍ່ຮູ້ນະ ໃນຂ່າວບອກວ່າຈາກໂຮງໝໍປະເທດລາວດ້ວຍຕົນເອງຫັ້ນມັນໄກເນາະພີ່ນ້ອງ ເນື່ອງຈາກວ່າໂຮງໝໍລາວກັບບ້ານຂອງຄົນຜູ້ປ່ວຍນີ້ມັນໄກກັນບໍ່ ຫຼືວ່າຈັ່ງໃດ ແຕ່ຢູ່ຝັ່ງໄທເນາະ ຂ້າມມາກໍໄດ້ແລ້ວເນາະ ຫຼືບາງທີເນາະ ຮັກສາຢູ່ຝັ່ງລາວອາດຈະແພງໃນຍຸກນີ້ເນາະ ກໍຄືຂ້ອຍກໍເຫັນຫຼາຍໆຄົນເດ້ ຈົ່ມວ່າ ໂອ້ ແພງອີ່ຫຼີເນາະ ບໍ່ຕ້ອງອັນນັ້ນເນາະພີ່ນ້ອງເນາະ ກໍຄືຂ້າວຂອງທຸກຢ່າງເນາະພີ່ນ້ອງ ແພງອີ່ຫຼີເນາະ ຢູ່ປະເທດລາວຕອນນີ້ ກໍຄື ກໍແນ່ນອນແຫຼະເນາະພີ່ນ້ອງ ນ້ຳມັນແພງ ຫຍັງໆກໍແພງຂຶ້ນໄປໝົດ. ຄົນລາວກໍເລີຍແບບວ່າ ຂ້ອຍໄດ້ຍິນຈາກໝູ່ຄູ່ນະ ຈົ່ມໃຫ້ຟັງນະພີ່ນ້ອງເນາະ ກໍຄືຢູ່ປະເທດລາວແທບຈະບໍ່ມີໄວລຸ້ນເລີຍພີ່ນ້ອງເອີຍ ອີ່ຫຼີ ແຖວຊົນນະບົດເນາະພີ່ນ້ອງ ຢູ່ບ່ອນອື່ນບໍ່ຮູ້ ແຕ່ຢູ່ແຖວຊົນນະບົດແຖວບ້ານຂ້ອຍນີ້ເນາະ ແທບຈະບໍ່ມີໄວລຸ້ນເລີຍ ມາປະເທດໄທຈົນໝົດເນາະພີ່ນ້ອງເນາະ ແລະ ກັບບ້ານປີນີ້ກໍບໍ່ຮູ້ວ່າຊິກັບຫຼາຍສ່ຳໃດເນາະພີ່ນ້ອງ. ເຫັນໝູ່ຄູ່ຫຼາຍໆຄົນກໍບອກວ່າ ໂອ້ ບໍ່ກັບດອກ ປີນີ້ບໍ່ກັບ ບໍ່ກັບເນາະ ໃຜກໍບອກວ່າບໍ່ກັບ ບໍ່ກັບເນາະພີ່ນ້ອງ ເນື່ອງຈາກວ່າ ໂອ້ໂຫ ນ້ຳມັນກໍແພງ ອີ່ຫຍັງກໍແພງ ເຂົ້າຂອງແພງທຸກຢ່າງເນາະພີ່ນ້ອງເນາະ. ເຂົາເຈົ້າຢູ່ລາວແທບຈະໃຊ້ເງິນບາດແລ້ວເນາະພີ່ນ້ອງເນາະ ໄລ່ອັດຕາເງິນບາດໝົດເນາະ ເຂົາຈະໄລ່ຕົວຢ່າງ 100 ປະມານດຽວນີ້ເນາະ ໂອ້ໂຫ 100 ກໍເຂົາຕີໄປເປັນ 70-80 ພັນແລ້ວເນາະ 7-8 ໝື່ນກີບແລ້ວ ປະມານນີ້ນະພີ່ນ້ອງ. ໂອ້ໂຫ ມັນຈຶ່ງ ຫຼາຍໆຄົນກໍບອກວ່າ ໂອ້ ຖ້າໄລ່ເປັນເງິນກີບນີ້ຕົກໃຈຫຼາຍໆຄົນຫັ້ນນະ ປະມານນີ້ເນາະພີ່ນ້ອງ. ກໍເລີຍແບບວ່າໃຫ້ຕ້ອງຂ້າມມາຝັ່ງໄທ ອັນນີ້ກໍບໍ່ຮູ້ເນາະ ແຕ່ເພິ່ນກໍບອກວ່າຢູ່ຫ່າງໄກຈາກໂຮງໝໍລາວ ກໍເລີຍຢູ່ໃກ້ກັບໂຮງໝໍໄທ ເນື່ອງຈາກວ່າຂ້າມຝັ່ງໄປກໍຮອດແລ້ວ ອີ່ຫຍັງປະມານນີ້ເນາະພີ່ນ້ອງເນາະ. ແຕ່ອັນນີ້ກໍຊື່ນຊົມເນາະພີ່ນ້ອງເນາະ ກໍຂ້າມຢູ່ຝັ່ງໄທ ມາຮັກສາຢູ່ຝັ່ງໄທ ແນ່ນອນເນາະພີ່ນ້ອງເນາະ ກໍຄືໝໍເພິ່ນເກັ່ງເນາະ ວາງຢົງວາງຢາໃຫ້ກໍອາດຈະບໍ່ດົນກໍອາດຈະດີແນ່ນອນເນາະພີ່ນ້ອງ. ເນື່ອງຈາກວ່າຂ້ອຍກໍເຫັນຫຼາຍໆຄົນເດ້ພີ່ນ້ອງ ກໍຄືຄົນປ່ວຍຢູ່ຝັ່ງລາວນີ້ນະພີ່ນ້ອງ ຖ້າເຂົາມາໄດ້ເນາະພີ່ນ້ອງເນາະ ເຂົາຢາກມາຮັກສາຢູ່ປະເທດໄທ ແຕ່ສ່ວນຫຼາຍແລ້ວກໍເຂົາກໍຢ້ານເນາະພີ່ນ້ອງ ຢ້ານເລື່ອງຄ່າໃຊ້ຈ່າຍເນາະພີ່ນ້ອງ ເນື່ອງຈາກວ່າມາທີ່ຝັ່ງໄທມັນກໍຕ້ອງເສຍຄ່າໃຊ້ຈ່າຍສູງເນາະພີ່ນ້ອງ ເນື່ອງຈາກວ່າເຮົາບໍ່ແມ່ນຄົນໄທເນາະພີ່ນ້ອງ ເຮົາບໍ່ແມ່ນຄົນໄທ ເຮົາເປັນຄົນຕ່າງປະເທດເນາະ ທີ່ມາຮັກສາໃນປະເທດໄທ ກໍແນ່ນອນຕ້ອງເສຍເງິນຄ່າບັດ ຄ່ານູ້ນຄ່ານີ້ເນາະພີ່ນ້ອງເນາະ ເສຍຫຼາຍແຮງ. ກໍເລີຍຄົນລາວສ່ວນຫຼາຍກໍຄື ບາງທີກໍໄປໂຮງໝໍລາວເອງ ກໍໄປພໍຈັ່ງຊັ້ນແຫຼະເນາະພີ່ນ້ອງເນາະ. ສ່ວນຫຼາຍແລ້ວທາງບ້ານຂ້ອຍນະ ກໍໄປຫາໝໍສອງສາມເທື່ອແລ້ວບໍ່ດີ ກໍຄືແລ້ວເມືອນອນຢູ່ບ້ານເນາະ ເມືອນອນຢູ່ບ້ານເບິ່ງອາການ ປະມານນີ້ເນາະພີ່ນ້ອງເນາະ. ກໍຄືສ່ວນຫຼາຍຈະໄປຫາໝໍຫຼາຍເທື່ອແລ້ວບໍ່ດີ ກໍຄືຈະຫາທາງໝໍດູໝໍເດົາເນາະພີ່ນ້ອງເນາະ ປະມານນີ້. ກໍຄືຮັກສາໄປແບບນັ້ນ. ຖ້າເປັນຢູ່ປະເທດໄທເນາະພີ່ນ້ອງ ເຂົາຈະນອນໂຮງໝໍເລີຍ ອີ່ຫຍັງປະມານນີ້. ແຕ່ຢູ່ຝັ່ງລາວເຮົາບໍ່ໄດ້ນອນເນາະພີ່ນ້ອງ. ຖ້າໝໍບອກວ່າເອົາບໍ່ໄດ້ ກໍຄືເມືອນອນລໍວັນເທົ່ານັ້ນເນາະພີ່ນ້ອງ. ອັນນີ້ກໍເຫັນຫຼາຍໆຄົນລະ ໂອ້ໂຫ ປະມານນີ້ເນາະພີ່ນ້ອງເນາະ. ອັນນີ້ກໍຕ້ອງຂອບຄຸນຄົນໄທ ແລະກໍຂອບໃຈຫຼາຍໆເນາະພີ່ນ້ອງເນາະ. ຂອບຄຸນແທນຄົນລາວເນາະພີ່ນ້ອງ. ຖ້າມັກກໍຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈແດ່ເນາະພີ່ນ້ອງເນາະ. ມາຮອດມື້ນີ້ກໍບໍ່ຮູ້ຊິເວົ້າຈັ່ງໃດເນາະພີ່ນ້ອງເນາະ. ກໍຄືຄົນໄທນີ້ເຮົາຮູ້ຢູ່ແລ້ວວ່າຫຼາຍຄົນເຂົາໃຈດີແຮງເນາະພີ່ນ້ອງເນາະ. ປະມານນີ້ເນາະພີ່ນ້ອງເນາະ. ໂອເຄເນາະ ຖ້າມັກກໍຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈໃຫ້ຂ້ອຍເດີພີ່ນ້ອງເດີ. ຄລິບນີ້ກໍຈະຈົບປະມານນີ້ເນາະພີ່ນ້ອງເນາະ. ກາບສະບາຍດີ ແລະກໍສະຫວັດດີພີ່ນ້ອງ.